ຍ່ອຍລົງມາກໍໄຫຼລົງພຸ້ນເລີຍວ່າຊັ້ນຊະເນາະ. ໃສ ພາມາເບິ່ງແດ່ເນາະ ເປັນຈັ່ງໃດ ເບິ່ງເດີພີ່ນ້ອງເອີຍເນາະ. ເພິ່ນ ໃສ ໂອ້ ພີ່ນ້ອງ ສຳເລັດແລ້ວອັນນີ້. ໂອ້ ອັນນີ້ເຈົ້າເຮັດເອງບໍ່ນີ້? ປຶບ ຈຶ່ກຈັກ ເນາະ ປຶບ ແລ້ວກໍມີອັນນີ້ລັອກໄວ້ເນາະ. ນີ້ພີ່ນ້ອງ ໄດ້ແລ້ວ ນີ້ກໍບໍ່ຕ້ອງໃສ່ ອັນທາງພໍ່ຊ່າງເພິ່ນເອົາໃສ່ອັນນີ້ໃຫ້ແຫຼະເນາະ. ຫ້ອງນ້ຳກໍບໍ່ມີນ້ຳ ບໍ່ມີນ້ຳ. ໃສ່ກະຕິກກະຖັງນ້ຳເດ້ຊະ. ຂ້ອຍໃສ່ນ້ຳຝົນຕອນຝົນຕົກເມື່ອວານນີ້. ອັນນີ້ບໍ່ ເພິ່ນເອົາອັນນີ້ມາໄວ້ເປັນທີ່ບໍ່? ໂອ້ຍ ເພາະວ່າທ່ອນທີສີ່ນີ້ມັນຕິດອັນວ່າ ອັນນີ້ບາດນີ້ ເພາະວ່າທາງບ່າວຈັນບອກທາງພໍ່ຊ່າງເພິ່ນວ່າ ໃຫ້ເຮັດອັນວ່າຊາຍຄາເນາະ ເຮັດຫາງລິນ ເຮັດຫາງລິນໂຕ່ງນ້ຳ ແລ້ວມາເກັບໄວ້ນີ້. ແຕ່ວ່າມັນຕ້ອງໃຊ້ສັງກະສີ ແລ້ວກໍຕ້ອງເຮັດຫາງໄມ້ເນາະ. ເຈົ້າເຮັດເປັນບໍ່ຫາງລິນ? ພໍໄດ້ຢູ່ບໍ່? ໂອ້ຍ ຂ້ອຍຕັກ ໃຊ້ເບິ່ງຫັ້ນເນາະ. ຊ່າງວ່າເຈົ້າໃຊ້ ເນາະ ເດີນທາງມາຮອດຈອດເຖິງ ພີ່ນ້ອງ ບັນຍາກາດຕອນ 4 ໂມງແລງ ທ້ອງຟ້າເປີດສະຫວ່າງ ພີ່ນ້ອງເອີຍເນາະ ໂງ່ນເມກເປັນຝອຍ ສີຄາມອຳລາມເນາະ. ຟ້າຝົນກໍຄືຊິຕົກຢູ່ມື້ວານນີ້ ຕາມເບິ່ງ ພີ່ນ້ອງເອີຍເນາະ. ປາດໂທ້ ກະຫ່າງຫາຍກັບບ້ານເມືອຮອບນີ້ກະຄ່ອນຂ້າງຈະດົນແດ່ໜ້ອຍໜຶ່ງ ເພາະວ່າເມືອວັນເກີດເຈົ້າຂອງ ພີ່ນ້ອງເອີຍເນາະ ແລ້ວກະເຮັດວຽກເຮັດງານສີ່ມື້ເນາະ ຫ້າມື້ນີ້ ບ່າວຈັນກັບບ້ານຮອບນີ້ ພີ່ນ້ອງເອີຍ. ບໍ່ແມ່ນທາງພໍ່ຊ່າງເຮົາເພິ່ນຄອງຄອຍຖາມແລ້ວບໍ່ ພີ່ນ້ອງເອີຍເນາະ. ຄືຊິຖາມເອົາເງິນຄ່າຈ້າງແລ້ວແຫຼະ ວ່າຊັ້ນຊະເນາະ ເພາະວ່າເຮືອນກໍແລ້ວແລ້ວ ພີ່ນ້ອງເອີຍເນາະ. ເຮັດຕໍ່ມອມຢູ່ບາດນີ້ເນາະ. ໂອ້ ພີ່ນ້ອງເອີຍເນາະ ເອົາ ກ່ອນອື່ນເນາະ ທັກທາຍສະບາຍດີເຈົ້າຂອງບ້ານ. ສະບາຍດີ. ໂອ້ ພີ່ນ້ອງເອີຍເນາະ ເປັນຈັ່ງໃດ ເປັນຈັ່ງໃດ ເຮັດຫຍັງຢູ່ມື້ນີ້? ມື້ນີ້ພັກຜ່ອນ ພັກຜ່ອນ. ມື້ວັນກ່ອນໆເດ້ ໄປໃສມາ? ວັນນີ້ໄປຕັກນ້ຳໃຫ້ນ້ອງ ນ້ຳສີດຫຍ້າ. ໂອ້ ຫຍ້າໄຮ່ ສີດຫຍ້າໄຮ່ໃຫ້ເພິ່ນ. ໂທ້ ພີ່ນ້ອງເອີຍເນາະ. ເປັນຈັ່ງໃດ ຟ້າລົມຝົນຕົກຢູ່ບໍ່ ອ້າຍເມືອ? ໂດຍ ຝົນ ຕົກຢູ່ ຝົນແຮງສອງມື້. ເປັນຈັ່ງໃດ ຄອງໄຮ່ຄອງນ້ຳເຮົານັ້ນບໍ່ ອັນໄຫຼດີຢູ່ບໍ່? ດີ ບໍ່ໄດ້ຄ້າງບໍ່ໄດ້ຄາບໍ່? ເບິ່ງຢູ່ຫັ້ນ ພີ່ນ້ອງເອີຍເນາະ. ໂອ້ ເນາະ ສັດລົງມາແຕ່ພຸ້ນແຫຼະນ້ຳເນາະ. ໂອ້ ຄັກເດ້ບາດນີ້ ພີ່ນ້ອງເອີຍ ນີ້ເນາະ ນ້ຳບໍ່ໄດ້ທົ່ງບໍ່ໄດ້ຖ້ວມເນາະ. ສັດລົງມານີ້ ແລ້ວກໍຫຼຸມລົງພຸ້ນເລີຍ. ຄັກໆໆໆ ພີ່ນ້ອງເອີຍ. ຫຼັກໆແລ້ວກໍເບິ່ງແຍງນຳຫັ້ນແຫຼະນ້ອງເອີຍເນາະ. ບໍ່ໃຫ້ເພິ່ນຄ້າງເພິ່ນຄາ ເວລາຟ້າຝົນມານະ ລຸກຂຶ້ນມາໂລດເນາະ. ນ້ຳຢູ່ນີ້ກໍແຫ້ງລົງມາ. ເບິ່ງມັນສະປູນຈົນຢູ່ເທິງ. ໂອ້ ເບິ່ງນຳອີກ ເບິ່ງນຳອີກເດີ. ປູນເບິດແລ້ວບໍ່ ປູນ? ຍັງຊອບໜຶ່ງ ຂ້ອຍເອົາໄວ້. ຄັນວ່າມັນຍັງກໍເຈົ້າກອຍປະສົມຊາຍແລ້ວລວດອີກ ຢ້ານມັນທັງນີ້ ພີ່ນ້ອງເອີຍ. ໂອ້ ລາວເທໜາເນາະ ເພິ່ນເທໜາຢູ່. ເຈົ້າບໍ່ໄປປ້ານໄວ້ເທິງ ປ້ານໝ່ອງເທິງພຸ້ນ ໃຫ້ມັນຊັດໄປພຸ້ນ. ຂ້ອຍປ້ານຫຼາຍແລ້ວ ຜູ້ເຮັດລັອກນີ້ກໍລາວເຮັດຂວາງແບບນີ້ ຂ້ອຍບອກ. ແຕ່ວ່າບໍ່ໄດ້ ລາວບໍ່ເຮັດເນາະ. ມັນ ແບບວ່ານ້ຳຫັ້ນມັນຢາກຕັດລົງມາເອງ ມັນແຮງເນາະ. ໂດຍ. ເອີ ລັອກຫຼາຍ. ເອີ ແຕ່ວ່າກໍ ມັນຂຸດໄປເນາະ. ແຕ່ວ່າກໍໂອເຄຢູ່ດອກ ເປັນຫຍັງມັນກໍບໍ່ໄດ້ວ່ານັ້ນເນາະ ແຕ່ວ່າເຮົາຕ້ອງເບິ່ງເອົານຳເດີນ້ອງເດີ. ເອີ ຢ້ານມັນຖັງມັນເຊາະຫຼາຍເທື່ອ ແລ້ວກໍຢ້ານແຕກແຫຼະວ່າຊັ້ນຊະ. ແຕ່ວ່າໄດ້ຢູ່ ບາດນີ້ແຂງຄັກ. ເອົາເລີຍກັນ. ເອີ ເອົາຂະໜົມໄປໃຫ້ເດັກນ້ອຍເພິ່ນໄປຫຼິ້ນທາງອື່ນແດ່ເດີ. ເອີ ເອົາໄປປັນກັນລູກໄປ ພຸ້ນເດີ ໄປກິນຢູ່ເຮືອນພຸ້ນເດີ. ກະຕ່າຍ ກະຕ່າຍ ເຫື່ອຕົກ. ເອົາ ພີ່ນ້ອງເອີຍເນາະ ກະມາຮອດຈອດເຖິງບັນຍາກາດຕອນແລງໆ ມື້ນີ້ພີ່ນ້ອງເອີຍ. ຫັນ ມາ ມາພີ້ ມາພີ້ ມາສະບາຍດີປ້າລຸງແດ່. ມາ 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 ບອກນ້ອງນຳເດີ ບອກນ້ອງນຳ. ສະບາຍດີຊັ້ນ ນົບມື ນົບມື. ສະບາຍດີແລ້ວ ໃນປືດທ່ານຕາ. ເອີ ຕັດບໍ່ຜົມນະ ຕັດບໍ່? ມື້ໜ້າເດີ ມື້ອື່ນເດີ ລາວວ່າຊິຕັດຜົມໃຫ້ເດີ ໄດ້ບໍ່? ມື້ນັ້ນລາວວ່າບໍ່ກ້າ. ເອີ ແລ້ວລາວວ່າຊິຕັດໃຫ້ເດີ ໂອເຄບໍ່? ມື້ໜ້າເນາະ. ຕັດເອົາ. ມື້ນີ້ມາຄ່ຳແລ້ວ ມື້ນີ້ບໍ່ໄດ້ເດ້ ເຫົາຂຶ້ນເດ້ຫັ້ນ ເຫັນບໍ່ ຄັນຫົວຊ້ຳເອີຍ ເນາະ. ເອີ ໃສ່ອັນເສື້ອລາວວ່າຊື້ໃຫ້ນະ ໃສ່ຢູ່ບໍ່? ລາວໄວ້. ນຸ່ງຕົວເກົ່າກ່ອນ. ເວລາໄປດອງໄປຫຍັງລາວໃສ່. ເອີ ມີງານບຸນງານດອງຈັ່ງໃສ່ຕິ. ໂດຍ. ໂອ້ ພີ່ນ້ອງເອີຍເນາະ. ເອົາ ເຮືອນຊານເດ້ ຟ້າຝົນບໍ່ໄດ້ຮຸ່ງບໍ່ໄດ້ຮົ່ວບໍ່? ໂດຍ. ກ້ຽງກ້ອຍດີ. ໂດຍ. ເອີ ພີ່ນ້ອງເອີຍເນາະ. ຕັ້ງແຕ່ຂຶ້ນເຮືອນໃຫ້ກໍຍັງບໍ່ໄດ້ຂຶ້ນຊ່ອງເບິ່ງຈັກເທື່ອເດ້. ເປັນນີ້ໃດກໍເບິ່ງເດີ ຄືຂໍຂຶ້ນເບິ່ງແດ່ໜ້ອຍໜຶ່ງ. ໂດຍ. ປຶບ ປຶກຈັກ. ໂອ້ ນີ້ເນາະ. ນ້ອງບໍ່ ບ່ອນນອນໝ່ອງນີ້? ນ້ອງຊາຍເຈົ້າບໍ່? ລາວບໍ່ຢາກນອນ. ເອີ ແລ້ວນອນຢູ່ໃສຊະຄູ່ມື້ນີ້? ລາວນອນນຳໝູ່ ນຳລູກເອື້ອຍປັດ. ໂອ້ ລາວນອນຢູ່ເຮືອນນັ້ນນະ ຮ້ານຄ້າພຸ້ນ. ໂອ້ ພີ່ນ້ອງ ເພິ່ນຕິດຢູ່ພຸ້ນແຫຼະເນາະ. ລາວຕິດມັກເບິ່ງໂທລະສັບ ມັກຫຼິ້ນໂທລະສັບເຂົາ. ໂອ້ ເພິ່ນນອນຫຼິ້ນໂທລະສັບໝູ່. ເອີ ເອົາ ພຸ້ນແຫຼະພີ່ນ້ອງເອີຍ ເພິ່ນໃຫຍ່ເພິ່ນຫຍັງພຸ້ນແຫຼະ ຈັ່ງເພິ່ນມາເນາະ. ເອີ ແລ້ວແຕ່ເພິ່ນດອກວ່າຊັ້ນຊະ. ເອີ ເພິ່ນຢູ່ນຳໝູ່ເອົາ. ປ້າ ເປັນນີ້ໃດເນາະ ເຮືອນຄົວເຮົາສຳເລັດຮຽບຮ້ອຍ ພີ່ນ້ອງເອີຍ ນີ້. ອໍ ໂທ້ ເວລາຟ້າລົມຝົນຕົກກໍພໍດີຊັດລົງພຸ້ນເລີຍເນາະ. ມັນເຈືອກັນກັບອັນຊາຍຄາໂຕນີ້ເລີຍ ພີ່ນ້ອງເອີຍ. ນີ້ເຫັນບໍ່? ແບບຝົນຍ້ອຍລົງມາກໍໄຫຼລົງພຸ້ນເລີຍວ່າຊັ້ນຊະເນາະ. ໃສ ພາມາເບິ່ງແດ່ເນາະ ເປັນຈັ່ງໃດ? ເບິ່ງເດີພີ່ນ້ອງເອີຍເນາະ ເພິ່ນ ຮຶບ ໃສ ໂອ້ ພີ່ນ້ອງເອີຍ ສຳເລັດແລ້ວອັນນີ້. ໂອ້ ອັນນີ້ເຈົ້າເຮັດເອງບໍ່ນີ້? ໂດຍ. ໂອ້ ເພິ່ນເຮັດຫິ້ງອັນ ເອົາໄວ້ໝໍ້ໄວ້ກະໂຕກກະເຕັນ. ໂຈ້ ແຕ່ວ່າກະ ໂອ້ ພີ່ນ້ອງເອີຍເນາະ ແກ້ໄຂໄດ້ຢູ່ ນ້ອງເພິ່ນເອງກະພໍໄດ້ຕັ້ງຕິບເຂົ້າຕິບນ້ຳ ພໍໄດ້ອັນທົນທານຢູ່ ເບິ່ງ ຄັກຢູ່ເນາະ. ໂອ້ ເອົາ ກະຖືວ່າຊ່ວຍເຫຼືອຕົວເອງໄດ້ຢູ່ຊັ້ນພີ່ນ້ອງເອີຍເນາະ. ນຶກວ່າຖ້າແຕ່ໃຫ້ຊ່າງເຮັດໃຫ້ນະ ເຮັດເອງເລີຍ. ກະບໍ່ໄດ້ຢູ່ ມັນຫາກບໍ່ງາມເນາະ. ໂດຍ. ມັນບໍ່ມີອຸປະກອນງາມ. ກະໂອເຄຢູ່ ສ່ຳນີ້ກະໄດ້ ພໍໄດ້ເອົາມາໃສ່ໝໍ້ໃສ່ແຫກໄວ້ເນາະ. ໂດຍ. ໃສ່ທາງນີ້ພີ່ນ້ອງເອີຍ ເບິ່ງ. ໂອ້ ເອີ ນ້ອງເພິ່ນເຮັດອັນນ່າ ມຸ້ງຈູໄຟ ອັນນີ້ພີ່ນ້ອງເອີຍເນາະ. ຫາກເມືອເອົາດອກນີ້ກົກອັນນີ້. ຮະ? ຫຍັງ ອາຫານ? ໂອ້ ອັນແກງຂີ້ເຫຼັກ. ໂດຍ. ໂອ້ ພີ່ນ້ອງ ໄປເອົາເລີຍກໍແກງເອງ ຂົມບໍ່ຂົມ. ເອີ ອັນນີ້ນ້ອງເພິ່ນໃສ່ດິນບໍ່ໄດ້ເຕັມປານໃດເນາະ ເພາະວ່າເຮົາອາໄສເຖົ່າມັນນີ້ແຫຼະ ດຽວເຖົ່າມັນກໍຫຼາຍຂຶ້ນ ຫຼາຍຂຶ້ນເນາະ. ໂດຍ. ແລ້ວກໍເຈົ້າກໍຄ່ອຍສະໃຫ້ມັນເຕັມເດີເນາະ. ໂອ້ ໄດ້ເລື່ອງໄດ້ການບາດນີ້. ຄ່ອຍຕົບແລ້ວ ຄ່ອຍຫົດແລ້ວຄ່ອຍຕົບໃຫ້ມັນໃນ. ໂອ້ ໄດ້ການ ໄດ້ການບາດນີ້ເນາະ. ຄວັນຟືນຄວັນໄຟກໍລູມອອກຂ້າງໆເນາະ. ໂດຍ ງາມຄັກເລີຍບາດນີ້ພີ່ນ້ອງເອີຍ. ເອົ້າ ອັນນີ້ມັນໄມ້ບໍ່ພໍບໍ່? ໂດຍ ເພິ່ນເອົານີ້ໃສ່ເລີຍ. ໂດຍ ສ້າງມ້າງຕຽງ ມ້າງຕຽງເຈົ້າ ສອງແຜ່ນ. ລາວຕອກໃຫ້ໃໝ່ບໍ່ ບໍ່ເລີຍ? ລາວເຮັດປະຕູ. ເນາະ ກໍຖືວ່າງົດງາມລະອຽດອ່ອນພີ່ນ້ອງເອີຍເນາະ. ອັດເບິ່ງຢູ່ ເວລາກາງຄ່ຳກາງຄືນມາ ປຶບ ຈິກຈັກ ເນາະ ປຶບ ແລ້ວກໍມີອັນນີ້ລັອກໄວ້ເນາະ. ນີ້ພີ່ນ້ອງ ໄດ້ແລ້ວ ນີ້ກໍບໍ່ຕ້ອງໃສ່ກຸນແຈດອກເນາະ. ກັນໝູກັນໝາເຂົ້າສະບາຍບາດນີ້. ໂອ້ ໃສ່ຫ້ອງນ້ຳເດ້ເນາະ ຫ້ອງນ້ຳກະອັນທາງພໍ່ຊ່າງເພິ່ນເອົາໃສ່ອັນນີ້ໃຫ້ແຫຼະເນາະ. ຫ້ອງນ້ຳກໍບໍ່ມີນ້ຳ. ບໍ່ມີນ້ຳ. ໂດຍ ໃສ່ກະຕິກກະຖັງນ້ຳເດ້ຊະ. ຂ້ອຍໃສ່ນ້ຳຝົນຕອນຝົນຕົກເມື່ອວານນີ້. ກໍເລີຍເອົາ ເນາະ ກະມັນຕັກນ້ຳບໍ່ໄຫວບໍ່? ຫິ້ວນ້ຳບໍ່ໄຫວ. ບໍ່ໄຫວ ຄັນຕັກຫັ້ນຫຼາຍແນວຢາກໃສ່. ທັງອາບແດ່ ຊັກເຄື່ອງ. ກໍລົງໄປອາບຢູ່ພຸ້ນແມ່ນບໍ່? ລົງໄປອາບຢູ່ນ້ຳສ້າງພຸ້ນແມ່ນບໍ່? ເອົາ ກະ ໃຜຢາກຖ່າຍກໍຜູ້ນຳແບກນຳໄປພ້ອມ. ຖ້າຜູ້ໃດຢາກເຂົ້າຫ້ອງນ້ຳກໍແມ່ນໄປຕັກເອົານ້ຳມາເນາະ. ໂດຍ ໂອ້ຍ ພີ່ນ້ອງເອີຍ ລຳບາກແລ້ວຊັ້ນນີ້. ເອົ້າ ປິດໄວ້. ແໜ້ນໜາພີ່ນ້ອງ ງົດງາມເນາະ. ໄປ ລຸຍໄປເບິ່ງທາງນັ້ນຕໍ່ບາດນີ້. ອັນນີ້ບໍ່ ເພິ່ນເອົາອັນນີ້ມາໄວ້ເປັນທີ່ບໍ່? ໂອ້ຍ ເອົາກະຖັງອັນ ເອົາໄປປະໄວ້ພຸ້ນໂລດນ້ອງເອີຍ ໄວ້ໄວ້ໃນເລີຍເນາະ. ບໍ່ມີນ້ຳກໍປະໄວ້ຫັ້ນເລີຍ. ໂທ້ ເນາະ ໃສ ເບິ່ງຢູ່ຫັ້ນເນາະ ແທ້ງນ້ຳເພິ່ນ. ຂຶ້ນສາມທ່ອນພີ່ນ້ອງເອີຍເນາະ. ເພາະວ່າທ່ອນທີສີ່ນີ້ມັນຕິດອັນວ່າ ອັນນີ້ບາດນີ້ ເພາະວ່າທາງບ່າວຈັນບອກທາງພໍ່ຊ່າງເພິ່ນວ່າ ໃຫ້ເຮັດອັນວ່າຊາຍຄາເນາະ ເຮັດຫາງລິນ ເຮັດຫາງລິນໂຕ່ງນ້ຳ ແລ້ວມາເກັບໄວ້ນີ້. ແຕ່ວ່າມັນຕ້ອງໃຊ້ສັງກະສີ ແລ້ວກໍຕ້ອງເຮັດຫາງໄມ້ເນາະ. ເຈົ້າເຮັດເປັນບໍ່ຫາງລິນ? ພໍໄດ້ຢູ່ບໍ່? ແຕ່ວ່າສັງກະສີເດ້ບາດນີ້ ສັງກະສີເກົ່າ ເຮືອນເກົ່າເຈົ້ານະ. ເຮືອນເກົ່າ ຂ້ອຍວ່າຢາກເຮັດເຮືອນເປັດ. ເຮັດເຮືອນເປັດ? ໂດຍ. ເອົ້າ ມີເປັດບໍ່ບາດນີ້? ໂດຍ ນັ້ນແຫຼະ. ເອົ້າ ສອງໂຕ. ອັນຊ່າງເອົາໃຫ້ບໍ່? ໂດຍ. ຕົວຜູ້ຕົວແມ່? ໂດຍ. ເອີຍ ພີ່ນ້ອງເອີຍເນາະ ນີ້ ເປັດສອງໂຕເນາະ. ໂດຍ. ເຈົ້າຊິເຮັດເຮືອນເປັດຢູ່ໃສ? ຢູ່ນັ້ນເຮັດແລ້ວ. ເຮັດແລ້ວ? ແຕ່ບໍ່ມີຕະປູໃສ່ເຄາະສັງກະສີ. ຊິເຮັດອັນຫຼັງຄາໄວ້ໃຫ້ເປັດນອນ. ໂດຍ. ໂອ້ ຕັ້ງປະແນວນີ້ ຝົນຕົກຢ້ານມັນຕາຍ. ແມ່ນແຫຼະພີ່ນ້ອງເອີຍ. ໂອ້ ເຈົ້າໄປເຮັດຢູ່ຮົ່ມຕົ້ນເປືອຍພຸ້ນ. ໂດຍ. ເອົາຊະ ໂອເຄ ພີ່ນ້ອງເອີຍ ດຽວຈັ່ງວ່າກັນເນາະ. ໂດຍ. ຄ່ອຍເຮັດເປັນທີລະຢ່າງກ່ອນ. ອັນນີ້ກະຕົ້ນໝາກພ້າວ ພີ່ນ້ອງເອີຍເນາະ. ໂອ້ ອັນນີ້ເພິ່ນໃສ່ອັນນັ້ນໃຫ້ຄັກແນ່. ໂອ້ ເປີດເບິ່ງຢູ່ ມີນ້ຳບໍ່? ບໍ່ມີ ໝົດແລ້ວ. ໂອ້ຍ ຂ້ອຍຕັກ ໃສ່ເບິ່ງຫັ້ນເນາະ. ຊ່າງວ່າເຈົ້າໃສ່ປະນ້ຳເດີ ຄັນບໍ່ໃສ່ຢ້ານວ່າມັນບໍ່ດີ ມັນແຕກ. ຕ້ອງມີນ້ຳຕະຫຼອດ. ຂ້ອຍກໍໃສ່ປະຄານີ້ ລາວວ່າສອງສາມມື້ຈະປ່ອຍປະກໍໄດ້. ບໍ່ໄດ້ຮົ່ວບໍ່? ແຕ່ວ່າເປັ່ງໃສ່ເບິດແລ້ວ. ໃສ່ແລ້ວ. ໂອ້ ແລ້ວກັນບາດນີ້ພີ່ນ້ອງເອີຍເນາະ. ນີ້ທາງຊ່າງເພິ່ນເຮັດໃຫ້ເນາະ ພີ່ນ້ອງເນາະ ກໍຖືວ່າຄັກເນາະນ້ອງເນາະ. ໂດຍ. ບໍ່ໄດ້ຮົ່ວເນາະ ນ້ຳເນາະ. ໂດຍ. ໂອເຄເນາະ. ອັນນີ້ເດ້ ທໍ່ທີ່ມັນເຫຼືອນັ້ນ ໃຫ້ຊ່າງເພິ່ນມາໃສ່ນີ້ໃຫ້ອີກກວ່າ ຜັງ ທໍ່ລະບາຍນະ. ເຈົ້າເຮັດເອງກໍໄດ້. ສ້າງໄວ້ໃສ່ບໍ່ໄດ້. ຫຶ? ມັນຊິໃສ່ບໍ່ໄດ້ແນວໃດ? ເປີດເບິ່ງຢູ່. ລາວວ່າບໍ່ມີໝ່ອງເຈາະ. ເອົ້າ ນີ້ເດ້. ໄປຈັກນຳລາວ. ກະເອົາທໍ່ມາຊັນໃສ່ ແລ້ວກະເອົາປູນລວດ. ນີ້ເອົາມາເບິ່ງຢູ່ ອ້າຍຊິບອກໄປ. ຫັກມາເຄິ່ງໜຶ່ງກ່ອນໄດ້ ມັນກະເປັນທໍ່ລະບາຍເນາະ ມັນຈັ່ງອັນນັ້ນ. ເຮົາເອົາໃສ່ ເຮົາບໍ່ຕ້ອງໃສ່ເຕັມກໍໄດ້ ເຮົາບໍ່ຕ້ອງໃສ່ສຸດ ກໍເອົາເຄິ່ງໜຶ່ງຫັ້ນ. ນີ້ກໍເອົາມາຊັນໃສ່ໝ່ອງທໍ່ ອັນມັນມີຮູຫັ້ນເນາະ. ຫັກເອົາເຄິ່ງໜຶ່ງກໍໄດ້ຫັ້ນເນາະ ແລ້ວກໍເອົາກອຍປູນແຂນໆ ແລ້ວກໍແມ່ນເຮົາຊິໄດ້ເອົາລົງສຸກ ບໍ່ໄດ້ເອົາລົງຄຸງເນາະ ເຮົາຊັນໃສ່ໜ້ອຍໜຶ່ງນີ້ເນາະ. ລອງເຮັດເບິ່ງຢູ່ ລອງ ປະມານກາຍມັນ ຮະ 40 ເຊັນເນາະ. ຮະ? ກາຍອ່າງນີ້ ບໍ່ໄດ້ໃຫ້ເອົາລົງລຸ່ມ. ນີ້ໃຫ້ມັນພົ້ນຢູ່ເທິງນີ້ ໃຫ້ມັນເຮັດ ແບບນີ້. ສ່ຳນັ້ນແຫຼະ. ແລ້ວກໍປ່ອຍຂຶ້ນໄວ້ແບບນັ້ນເລີຍ ໃຫ້ເປັນທໍ່ລະບາຍເນາະ. ບໍ່ຮອດ ບໍ່ເອົາສຸດກໍໄດ້ ເອົາເຄິ່ງໜຶ່ງກໍໄດ້ ເຮັດໄດ້ເນາະ. ດຽວມື້ເຈົ້າກອຍປູນໂຕນັ້ນກ່ອນ ຈຶ່ງເອົາມາເຮັດ. ໂດຍ ເຮັດເອງກໍໄດ້ດອກ ອັນນີ້ພີ່ນ້ອງ. ຊ່າງບໍ່ເຮັດກໍເຮັດເອງ. ເພາະວ່າມັນບໍ່ໄດ້ຍາກດອກ ເຮົາກອຍປູນແລ້ວກໍມາເຮັດຄືເຈົ້າເຮັດກີ້ນີ້ແຫຼະເນາະ. ດຽວຊິພາເຮັດ ດຽວຊິພາເຮັດ. ເອົາໄວ້ເລີຍ ເອົາເກັບໄວ້ໂຕນັ້ນ. ໂທ້ ເນາະ ພີ່ນ້ອງເອີຍ ເນາະ ກະຖືວ່າສຳເລັດເນາະ ຕົ້ນໄມ້ຕົ້ນຕອກຕິດມາແລ້ວເນາະ ງາມມາແລ້ວພີ່ນ້ອງເອີຍ. ນີ້ຕົ້ນໝາກອັນນີ້ກະເພິ່ນປ່ຽນໃບໃໝ່ຊື່ໆ ໄດ້ແລ້ວບາດນີ້ເນາະ ບໍ່ຕາຍບາດນີ້. ໝາກເຂືອ ມີແຕ່ບໍ່ໃຫ້ຫຍ້າຂຶ້ນເດີນ້ອງເດີເນາະ ບໍ່ໃຫ້ຫຍ້າ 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 ບໍ່ໃຫ້ຕອງຂຶ້ນ. ນີ້ພີ່ນ້ອງເອີຍ ຕົ້ນໝາກມ່ວງ ລຳໄຍນີ້ແຫຼະ ໂອ້ ມັນບົກບໍ່? ໂອ້ ໃບມັນອັນຫ້ຽນທັງເຕິ. ມັນກໍບໍ່ຮູ້ລະ. ອໍ ດຽວມັນແຕກອອກມາ. ນີ້ມັນແຕກ. ກຳລັງເນາະ ປາຍມັນຫ່ຽວ. ເພາະວ່າຊ່ວງນີ້ກໍບໍ່ເຮັດຂຸມກໍຢ່າດອກ ເພາະວ່າຝົນຕົກເລື້ອຍຢູ່. ກະວ່າຍາມແລ້ງຊະກ່ອນ ເຈົ້າຈັ່ງມາເຮັດ ມາກັ້ນເປັນຕຸງລຸງ ເອົານ້ຳຫົດຈັ່ງສະບາຍ. ຊ່ວງນີ້ເຮັດແບບນີ້ຖືກແລ້ວ ຢ້ານມັນຕາຍ ຖ້າເຮົາອັນນັ້ນເລີຍ. ຕົ້ນໝາກຫຸ່ງເດ້ ໝາກຫຸ່ງຍັງບໍ່? ຍັງບໍ່. ໜຶ່ງ ນີ້ ດູແລດີໆເດີເນາະ. ສອງ ໂອ້ ຕົ້ນໜຶ່ງເສຍເນາະ ຕົ້ນໜຶ່ງຕາຍ. ເຫັນສອງຕົ້ນໜຶ່ງ ໜຶ່ງ ສອງ ນີ້ ໆ ສາມ ຕົ້ນນະ ຕາຍແລ້ວ ຕົ້ນນະ ບໍ່ໄຫວແລ້ວເນາະ ມັນ ມັນຫັກ. ບວມນ້ຳ. ເຫຼືອສອງຕົ້ນ ເນົ່າເລີຍ. ນີ້ ເນາະ ມັນບໍ່ເກີດ. ຢ່າມັນເນາະ ໄດ້ສອງຕົ້ນ. ເຫຼືອຍັງ ເຫຼືອຢູ່ສອງຕົ້ນ ພີ່ນ້ອງເອີຍ ໝາກຫຸ່ງລາວ ຊື້ມາສີ່ ເອົາຄົວເອົາເດ້ ເອົາສັກໄມ້ໄວ້ ມັນຢ້ານຄົນມາຢຽບ. ສັກໄມ້ ສັກໄມ້ໄວ້. ດູແລ ດູແລໃຫ້ດີໆ ພີ່ນ້ອງເອີຍເນາະ ແມ່ເພິ່ນມາໃຫ້. ເອົາເນາະ ກໍຖືວ່າສົມບູນແບບ ພີ່ນ້ອງເອີຍ ບ້ານຫຼັງນີ້ເນາະ. ນີ້ ໂທ້ ເຮັດເອີ່ງເຕິງຢູ່ບາດນີ້ເນາະ. ມີແຕ່ຂັ້ນຕອນຕໍ່ໄປ ພີ່ນ້ອງເອີຍເນາະ ທາງແມ່ເພິ່ນໃຫ້ຕະໂລະຍ້ອມ ຫຼືວ່າທາສີ ຊື້ສີມາທາ ທາໄມ້ ໃຫ້ມັນເປັນສີຄືໄມ້ພະນັກເຈົ້ານະເບິດວ່າຊັ້ນເນາະ. ແມ່ບໍ່ບອກ ຂ້ອຍວ່າຊິທາແຫຼະສີ ສີມັນເຫຼືອບໍ່? ສີຂາວ. ທາເອງ ບໍ່ໃຫ້ມັນເປື້ອນເດ້ ເດີເນາະ ຢ່າໃຫ້ມັນຍ້ອຍໃສ່ອັນນີ້ເດ້. ຍ້ອຍໃສ່ອັນນີ້ບໍ່ໄດ້ເດີ. ໂຕນີ້ຂ້ອຍທາເອງ. ບໍ່ແມ່ນສາກ. ກໍໄດ້ເລື່ອງຢູ່ເດ້ ພີ່ນ້ອງເອີຍເນາະ. ສີຫຍັງອັນຍັງເຫຼືອນະ? ສີຂາວນີ້. ໂອ້ ສີຂາວເພິ່ນບໍ່ໄດ້ໃຫ້ທາ. ດຽວຊິຊື້ມາໃຫ້ໃໝ່. ໂດຍ ແມ່ເພິ່ນຝາກເງິນມາຢູ່. ນີ້ໃຫ້ຍ້ອມມາເລີຍ ທາເບິດເລີຍ ຕົ້ນເສົາຕົ້ນຫຍັງນີ້. ນີ້ສີຄືໂຕນີ້ແຫຼະ ໃຫ້ມັນເປັນອັນດຽວກັນເບິດ. ດຽວອ້າຍຊິຊື້ມາໃຫ້ເນາະ ຊື້ແປງມັນມາໃຫ້ ກະຕຸກໃຫຍ່ກະຕຸກໜຶ່ງ. ນີ້ທາໄປເລີຍ ອັນນັ້ນບານປະຕຸງປະຕູນີ້ເດີ. ວົງກົບມັນບໍ່ຕ້ອງທາວົງກົບມັນ ເອົາສີຂາວວົງກົບມັນເດີ. ນີ້ໃຫ້ມັນເປັນຄືໂຕນີ້ແມ່ນບໍ່? ເຈົ້າບໍ່ທາເອງນີ້. ງາມຢູ່ ງາມຢູ່ ແຕ່ວ່າເປັນນິ້ວໄມ້ອັນນີ້ນະ ເຈົ້າຕ້ອງໃສ່ອັນນັ້ນ ທາສີແດງ. ຂ້ອຍ ມື້ອ້າຍເມືອນັ້ນ ຂ້ອຍເອົາຕະປູນຳຫວຽດ. ໂອ້ ມັນບໍ່ພໍບໍ່? ໂດຍ ເທົ່າໃດ ເທົ່າໃດ? ກັບນ້ຳຫວານໃນ 150,000. ນີ້ຕະປູເຄາະໂຕນີ້ກັບໂຕນີ້ ອ້າຍບໍ່ເອົາມາໃຫ້. ຂ້ອຍເອົາຢູ່ບ້ານ. ໂດຍ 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 ດຽວຊິຈ່າຍເງິນໃຫ້ຊັ້ນເນາະ. ແລ້ວເຫຼືອຂ້ອຍກໍເຮັດຕັ້ງເອົາໄວ້ຈານ. ງາມໆ ພີ່ນ້ອງເອີຍ ຄັກແລ້ວເນາະ ໂອເຄເລີຍ. ມີແຕ່ຂັ້ນຕອນຕໍ່ໄປກໍຄືພຸ້ນແຫຼະບາດນີ້ເນາະ ຍັງວຽກເຈົ້າຍັງໂຕນີ້ບາດນີ້ ພີ່ນ້ອງເອີຍ ຕ້ອງພາກັນຂຸດນີ້ແຫຼະ. ມື້ອື່ນຄັນບໍ່ມີວຽກຂ້ອຍຂຸດແລ້ວ. ໂອ້ ເຫຼັກອັນນີ້ກໍຍັງເຫຼືອຢູ່ເນາະ. ໂດຍ ໂອ້ ຍັງຫຼາຍເດ້ຊັ້ນນີ້ ພີ່ນ້ອງເອີຍ ຍັງເຫຼືອຢູ່ ເຫຼັກທີ່ເຮົາຮອງພື້ນ ເທພື້ນນີ້. ເຫຼັກໃຫຍ່ຫັ້ນກໍເຫຼືອຢູ່. ເຫຼັກໃຫຍ່ກໍເຫຼືອ ເກັບໄວ້ ເກັບໄວ້ເນາະ ເກັບໄວ້ ເພື່ອມີແນວເຮັດຕໍ່ໄປອີກ ພີ່ນ້ອງເອີຍ. ກະພໍດີ ພໍດີງາມເນາະ ເຮືອນຄົວເນາະ. ງາມ. ເຮັດງາມຫຼາຍ ກໍຈັ່ງໜ້ອຍເປັນຫ້ອງນອນຄືເກົ່າ. ເນາະ ຄັກໆໆ ໂອ້ຍ ສະດວກສະບາຍ ບາດນີ້ສະອາດສະອ້າງເນາະ. ໂຕທາງໃນນັ້ນເອົາໄວ້ເຮັດຫ້ອງນອນເດີ ເພື່ອນ້ອງຊາຍໃຫຍ່ມາເນາະ ຫຼືວ່າຊຸມເຈົ້າຢາກປ່ຽນບັນຍາກາດລົງມານອນຢູ່ລຸ່ມເນາະ ກະລົງມາໄດ້ ພີ່ນ້ອງເອີຍເນາະ. ຊິຮັກສາໃຫ້ພວກລູກກັບນ້ອງນີ້. ແຕ່ລູກສາວໃຫຍ່. ໂດຍ ລູກສາວໃຫຍ່ກະໂຕເທິງເຮືອນກະໃຫ້ລູກ. ໂດຍ ເຈົ້າລົງມາລຸ່ມນອນລຸ່ມກໍໄດ້ ເຖົ້າແລ້ວເດ້ ບາງເທື່ອຂຶ້ນຍາກລົງຍາກ. ຄິດຂ້ອຍອັນລູກ ນ້ອງນອນລຸ່ມ ລູກແບບວ່າຜູ້ບ່າວມາມັນ ພໍໄດ້ນັ່ງຫຼິ້ນນຳກັນຢູ່ລຸ່ມຕາລ່າງເລີຍ. ຢູ່ເທິງຫັ້ນແບບມີເຮົາໄວ້ໂຕນັ້ນໂຕນີ້ ຊາດເຮົາກໍບໍ່ໄດ້. ເນາະ ພໍ່ແມ່ຕ້ອງຢູ່ເທິງເນາະ. ອະນາຄົດກໍເປັນຫ້ອງນອນຂອງລູກສາວເນາະ. ຄັກໆ ຈ້ະພີ່ນ້ອງເອີຍເນາະ. ແມ່ເພິ່ນອາດຈະມີແນວໃຫ້ເຮັດເພີ່ມເຕີມຢູ່ ກ່ຽວກັບໃນເຮືອນເຈົ້ານີ້ແຫຼະເນາະ. ໂດຍ ໜຶ່ງກໍຄື ອັນທາສີໄມ້ນີ້ ໄມ້ງິ້ວນີ້ ໃຫ້ເປັນຄືສີໃບປະຕູນີ້ເນາະ ໃຫ້ມັນລຳອຶມທຸມໄປເລີຍນີ້ ພີ່ນ້ອງເອີຍ. ເສົາສິວນີ້ເນາະ. ໂດຍ ທາງແມ່ເພິ່ນວ່າໃຫ້ຍ້ອມ ໃຫ້ທາໄປເລີຍ ເພາະວ່າທາສີນີ້ມັນຊິດີເນາະ ເພາະວ່າມັນມອດກໍບໍ່ກິນໄມ້ ປວກກໍບໍ່ກິນຫັ້ນນະ ພີ່ນ້ອງເອີຍເນາະ. ອຸ້ຍ ລືມເບິ່ງ ໂອ້ ຊ່າງເພິ່ນເຮັດໃຫ້ແລ້ວບໍ່? ຈັ່ງວ່າພໍ ຈັ່ງວ່າໄມ້ບໍ່ພໍເນາະ. ນີ້ ປະຕູກັນເດັກນ້ອຍຕົກເນາະ ສະບາຍບາດນີ້. ໂຕນີ້ແຫຼະມ້າງເອົາຕຽງ. ໂອ້ຍ ໄມ້ຍັງບໍ່ພໍໜ້ອຍໜຶ່ງ ເພິ່ນກໍເລີຍມ້າງເອົາຕຽງເຈົ້ານີ້. ໂດຍ ແຕ່ວ່າໄມ້ເຮືອນເກົ່າຫັ້ນ ໄມ້ກະຈະເຄາະຫັ້ນມັນແຕກ. ຂ້ອຍວ່າຈະຖອດເອົາ ຍັງໜ້ອຍດຽວເນາະ. ໂດຍ ໜ້ອຍດຽວໜຶ່ງ ບໍ່ຄືກັນ ເລີຍເອົາໂຕນີ້ໃສ່ ພີ່ນ້ອງ ເຮັດປະຕູ. ງາມບາດນີ້ ສະບາຍ ໝາ ໝູໝາຂຶ້ນກໍບໍ່ໄດ້ເນາະ. ເວລາຊຸມເຈົ້າຂຶ້ນໄປນອນກາງຄ່ຳກາງຄືນປຶບ ລັອກໄວ້ເນາະ. ໂດຍ ລູກກໍບໍ່ຕົກອີກ ລູກສາວເຈົ້າຫັ້ນ ພີ່ນ້ອງເອີຍ. ງາມເດ້ ຄັກໆໆໆເນາະ ໄດ້ເລື່ອງ. ແຕ່ວ່າໂຕນີ້ແຫຼະ ບາດນີ້ໃຫ້ເຈົ້າໄປຫາໄມ້ໄຜ່ເດີ. ໂດຍ ຫາໄມ້ໄຜ່ຜ່າເປັນນິ້ວແລ້ວຕອກໃສ່ ມັນຈະງາມເນາະ. ຫ້ວຍ ມັນເກິ່ງປຶງຢູ່ເດ້ຫັ້ນ ພີ່ນ້ອງເອີຍ. ນີ້ເນາະ ມ້າງເອົາໄມ້ລາວຕຸງນຳນີ້ ເອົາໄມ້ໄຜ່ ມີຢູ່ບໍ່ແຖວນີ້? ມີ. ເຈົ້າ ອັນ ມື້ໃດເຈົ້າວ່າງເຈົ້າຫຍັງ ແລ້ວກະຂີ່ລົດ ຫຼືວ່າຍ່າງໄປແບກເອົາເນາະ. ຖ້າເປັນໄປໄດ້ ແມ່ເພິ່ນວ່າຢາກໃຫ້ໃສ່ໄມ້ໄຜ່ໄປເລີຍນີ້. ມ້າງອອກອັນນີ້ ມັນເຢັນ ມັນງາມ. ມ້າງອອກກໍມີຕະປູກໍເຮັດໃໝ່ແລ້ວຕີນມັນ. ອັນນີ້ກໍຕະປູເກັບເອົາ ມັນບໍ່ໄດ້ ມັນກໍຄົດໄປທົ່ວ ທີ ມັນບໍ່ຢາກງາມປານ ໄມ້ມັນບໍ່ຢາກພຽງກັນປານໃດ. ໂດຍ. ເອົາໄມ້ໄຜ່ມາແລ້ວ ຜ່າເປັນນິ້ວເປັນນິ້ວ ແລ້ວກໍຕອກໃສ່ ມັນຈັ່ງນັ່ງ ມັນຈັ່ງເຢັນ. ໂດຍ. ເນາະ. ອັນນີ້ກໍເພິ່ນຊິໃຫ້ທາສີເບິດເລີຍ ນີ້ ທາເບິດເລີຍເນາະ ທັງຂ້າງບ້ານຂ້າງຫຍັງ ຄະແນນບໍ່ໃຫ້ມັນຍ້ອຍໃສ່ຜະໜັງເດ້ເນາະ. ດຽວຊິພາເຮັດ ດຽວຊິພາເຮັດເນາະ ມື້ອື່ນ. ມື້ນີ້ມາຄ່ຳແລ້ວ ມື້ນີ້ພີ່ນ້ອງຫາກໍຮອດ ເດີນທາງມາ. ດຽວມື້ອື່ນຊິໂທນັດຊ່າງມາເອົາເງິນເດີ. ໂດຍ. ຄ່າຊ່າງເພິ່ນຍັງບໍ່ທັນໄດ້ຈ່າຍເພິ່ນເດ້ພີ່ນ້ອງເອີຍ ກະ 5500. ມື້ອື່ນທາສີກ່ອນບໍ່? ຮະ? ໃຫ້ນ້ອງເຂົາທາສີກ່ອນເບິ່ງ. ໂດຍ ເນາະ ບໍ່ຟ້າວໄປໃສກໍຢ່າ ດຽວອ້າຍຊິຊື້ສີມາໃຫ້. ຄັນບໍ່ໄດ້ທາສີກໍໄປຕັດໄມ້ຫັ້ນແຫຼະ. ຕັດໄມ້ ເຈົ້າອັນຕື່ນເຊົ້າມາກໍເຈົ້າໄປເອົາໄມ້ກ່ອນກໍໄດ້. ມັນໄກເລີຍ. ໄກບໍ່? ໂດຍ. ໄມ້ມາເຮັດອັນນີ້ເດ້. ໂດຍ. ໄມ້ໄຜ່. ໂດຍ. ຢູ່ຫ້ວຍ. ໂອ້ ຢູ່ພຸ້ນບໍ່? ທາງເຂົ້າອັນກະຕູບພຸ້ນ. ໂດຍ. ໂອ້. ຢູ່ໂຄຈົບ. ຕ້ອງໄປແບກເອົາຢູ່ພຸ້ນ. ແຖວນີ້ບໍ່ໄດ້. ເອົາ ມີແຕ່ລະຫວ່າງລໍອ້າຍຕອນຊ່ວງເຊົ້າກະເອົານັ້ນກ່ອນກໍໄດ້. ໂດຍ. ເນາະ ແບກໄມ້ມາແລ້ວກະໄງ່ໂຕນີ້ອອກ ໄງ່ໂຕນີ້ອອກ. ຄ້ອນຕີກໍບໍ່ມີ. ບ່າວຊຽງຫົວຂ້ອຍ ລາວເບິ່ງຂ້ອຍເຮັດໂຕນີ້ ລາວວ່າ ເອົ້າ ແມ່ນຫຍັງເຈົ້າເຄາະ ໂອ້ ຄືວ່າເກົ່າເສີຍ ຄ້ອນຕີບໍ່ເຮັດ ແຕ່ວ່າເອົາຜ້າບໍ່ເຮັດ ຜ້າຕອກເອົາຊື່ໆ. ໂດຍ. ໂອ້ຍ ພີ່ນ້ອງເອີຍ ເອົາ ດຽວຊິຊື້ແຕ່ອັນຄ້ອນຕີມາໃຫ້ອີກຊັ້ນເດີ. ໂດຍ. ເນາະ. ສ້າງເອົາເມືອແລ້ວຄ້ອນຕີເຮັດຟຣີ ກໍເຮັດໄປ. ເອົາ ຍັງບໍ່ເຂົ້າທີ່ເຂົ້າທາງປານໃດ ແຕ່ກະໃຊ້ໄດ້ຢູ່ ນ້ອງເພິ່ນເຮັດຖືວ່າມີສີມືຢູ່ພີ່ນ້ອງເອີຍເນາະ. ພໍໄດ້ເກັບອັນນັ້ນໄວ້ເນາະ. ໂອ້ຍ ບ່ວງຖ້ວຍກໍໄປທົ່ວທີບ. ແມ່ນແຫຼະ ແມ່ນແຫຼະພີ່ນ້ອງເອີຍ ມີແຕ່ສຳຄັນເລີຍ ຄັນບໍ່ໄດ້ໃຊ້ຫ້ອງຄົວນັ້ນ ປິດໄວ້ໂລດເດີ ຢ້ານເປັດ ຢ້ານໝູ ຢ້ານໄກ່ເຂົ້າ ມັນຊິເປື້ອນເນາະ. ມັນຊິເປື້ອນ. ເອົາ ອັນນີ້ເຈົ້າອັນຊື້ເຫຼັກຕະປູນັ້ນບໍ່? 150,000 ເນາະ. ເອົາບອກອັນໄປໃຊ້ເພິ່ນເດີເນາະ. ພີ່ນ້ອງເອີຍ ເອົາ ສະຫຼຸບກະໂດຍລວມງົດງາມພີ່ນ້ອງເອີຍ ແຕ່ວ່າໝ່ອງມ້ຽນຖ້ວຍມ້ຽນບ່ວງລາວກະບໍ່ຄ່ອຍງາມປານໃດ ແຕ່ວ່າກະໃຊ້ໄດ້ຢູ່ເນາະ. ຕະປູໝົດໄປກ່ອນ ຍັງບໍ່ທັນເຄາະ. ນີ້ ມີແຕ່ປູຊື່ໆ. ລາວກໍເຮັດເປັນເດ້ນີ້ພີ່ນ້ອງເອີຍເນາະ. ລາວເຮັດເປັນຢູ່ ແຕ່ວ່າຂາດພວກໄມ້ພວກຫຍັງ ມັນບໍ່ງາມຊື່ໆ. ມີແຕ່ເຈົ້າໄງ່ເອົາພຸ້ນ ໄງ່ເອົາແປ້ນໂຕ ໂດຍ ສະຫຼາຍໄດ້ ສະຫຼາຍໄດ້ ເຫັນບໍ່? ໂດຍ. ໄງ່ເອົາແປ້ນໂຕໃນຕຽງເຈົ້ານະ. ໂດຍ. ເນາະ ແລ້ວກໍເອົາມາໃສ່ນີ້ ໄງ່ໂຕນີ້ອອກ ມັນແຕກເດ້. ໂຕນີ້ຂ້ອຍບໍ່ໄດ້ເຄາະ ແຕ່ແປະໄວ້ຊື່ບໍ່? ໂດຍ. ອັນມ້າງໂຕນີ້ອອກ ເອົາໂຕນັ້ນມາໃສ່ ແລ້ວເອົາໄມ້ໄຜ່ໃສ່ໂຕນັ້ນເດີເນາະ. ໂອ້ ໂອເຄເລີຍພີ່ນ້ອງ ປິດໄວ້ເນາະ. ສົມບູນແບບແລ້ວບາດນີ້ພີ່ນ້ອງ ຍັງເຫຼືອແຕ່ໄຟຟ້າເນາະ ໄຟຟ້າກັບນ້ຳ. ເຮືອນງາມບໍ່ມີນ້ຳວ່າຊັ້ນ ມີແຕ່ໃຫ້ນ້ອງເພິ່ນພາກັນຂຸດເນາະ ຂຸດແລ້ວແມ່ເພິ່ນວ່າຊິ ອັນນ່າ ໃສ່ໄດນ້ຳໃຫ້ເນາະ. ຂຸດຜູ້ດຽວ ພາໝູ່ພາວຽກ ຄັນວ່າວຽກລະຫວ່າງກໍມີແຕ່ຈົນແລ້ວເຮືອນກໍໄດ້ ເນາະ. ໂອ້ ເຮືອນເຮົາກຳລັງເຮັດ ໂອ້ ຫຼັງບັກໃຫຍ່ນັ້ນກໍພີ່ນ້ອງ ເຮືອນ ໂອ້ ຂຶ້ນຫຼັງຄາຮຽບຮ້ອຍແລ້ວ. ໂອ້ ຂ້ອຍຕ້ອງຂຸດກ່ອນ ແລ້ວຂ້ອຍຢາກໄດ້ກ່ອນ. ພາລາວກໍດອກ. ເຈົ້າຂຸດໂຕໃໝ່ພີ້ບໍ່ໄດ້ບໍ່? ຂຸດໝ່ອງເຈົ້າຂຸດມື້ນັ້ນ ຂຸດຢູ່ນັ້ນແຫຼະ. ເພາະວ່າໝູ່ກໍໃຫ້ເພິ່ນໃຊ້ໂຕນັ້ນ ໃຊ້ໂຕເກົ່າຫັ້ນ ເຈົ້າເອົາໂຕໃໝ່ເດີເນາະ. ຄັນເພິ່ນຢາກມາໃຊ້ນຳກໍມາໃຊ້ ກໍມາໃຊ້ເນາະ. ແຄ່ເຮົາຂຸດຕົວໃໝ່ຊື່ໆ ແຕ່ວ່າມາໃສ່ນຳກັນ. ຢາກພາເຂົາດົກ. ພາກັນຂຸດກັບນ້ອງ ທຳນ້ອງວ່າງກໍຂຸດກັບນ້ອງເນາະ. ເອົາລົງສີ່ທ່ອນນີ້ພໍດີ ໃຫ້ມັນພົ້ນຂຶ້ນມາໜ້າດິນທ່ອນໜຶ່ງເນາະ. ເອົາລົງໄປສາມ ກະງາມແລ້ວຫັ້ນພີ່ນ້ອງ ພໍໄດ້ນ້ຳໃຊ້ຊຸມເຈົ້ານີ້ແຫຼ້ວເນາະ. ຊັ້ນບໍ່ມີນ້ຳເດ້ນີ້ ມີຫ້ອງນ້ຳ ມັນບໍ່ມີນ້ຳຖ່າຍ ໂອ້ຍເນາະ ບໍ່ເປັນແດ່ພີ່ນ້ອງເອີຍ. ບໍ່ໄຫວແລ້ວ ແບກຜູ້ດຽວນຳ. ມື້ວານນີ້ກໍແບກໃຫ້ນ້ອງ 300 ລິດ. ນ້ຳ ແບກນ້ຳສີດຢາ. ໂດຍ ຕັ້ງຄຸຍກາງໄຮ່ລາວ ແລ້ວກໍຕັກນ້ຳຢູ່ຫ້ວຍ. ລົດໄປບໍ່ໄດ້ ແບກ ຕົກ 30 ລິດ ຈົນເຈັບຮອດກະໂຕ ເນາະ. ເມື່ອແຕ່ພຸ້ນກໍໄປຕັດກ້ວຍອີກ ສອງຄັນລົດຈັກໄດ້ແຕ່ 35 ພັນ. ພໍດີຄົບເສຍໃຫ້ເຂົາພາສີ ພາສີດິນ. ໂອ້ ເສຍພາສີດິນອີກ. ໂດຍ. ເນາະ ກະ ໃຜມີຫຼາຍດິນກໍເສຍຫຼາຍ. ໂດຍລວມກະຖືວ່າສົມບູນແບບແລ້ວແຫຼະພີ່ນ້ອງເອີຍ ເຮືອນນ້ອງເພິ່ນກໍໄດ້ ຍັງຂາດແຕ່ໄຟກັບນ້ຳເນາະ. ລຳບາກຢູ່ນ້ຳນີ້ພີ່ນ້ອງເອີຍ. ໄຟກະຍັງວ່າບໍ່ໄດ້ໄຕ້ໄຟໂຊລາເຊວຫັ້ນເນາະ ພໍໄດ້ສາດແສງກາງຄ່ຳກາງຄືນ. ແຕ່ວ່າໂຕນ້ຳນີ້ແຫຼະສຳຄັນ ຫາບມາແຕ່ພຸ້ນກໍບໍ່ໄຫວແລ້ວພີ່ນ້ອງເອີຍເນາະ. ເອົາ ມີແຕ່ທຳຄວາມສະອາດ ອັນນີ້ ເອົາຕ້ອມດິນຕ້ອມຫຍັງນີ້ໄວ້ໃຫ້ມັນເປັນກອງເດີເນາະ. ຄືເກົ່າ. ແມ່ນ ເຮັດຄືເກົ່າ ມັນຍັງຫຼາຍຢູ່ເດ້ນີ້ເນາະ ຈັກເທື່ອມີແນວເຮັດອີກບັດແລະ. ມື້ນັ້ນກໍຝົນຕົກແຮງ ຝຸ່ນມັນເອົາໄປສາຍ. ມີແຕ່ເບິ່ງເອົາ ເບິ່ງຄົວເອົາ ສາຍນ້ຳສາຍຫຍັງ ບໍ່ໃຫ້ມັນຖົມ ບໍ່ໃຫ້ມັນພັດເຂົ້າມາເນາະ. ຖືວ່າລອດແລ້ວເນາະ ຕາລ່າງເຮືອນເນາະ ບໍ່ຖ້ວມເນາະ. ມີແຕ່ໃຫ້ມັນໄປພຸ້ນ ພີ້ກໍໃຫ້ມັນລົງພີ້ ເກັບໄວ້ຕົວນັ້ນພີ່ນ້ອງເອີຍເນາະ. ຖືວ່າຍັງຫຼາຍເຕີບຢູ່ ເອົາໄວ້ໃສ່ໝົງມັນໂລມມັນຫຍັງບັດແລະເນາະ. ເອົາເນາະ ດີໃຈນຳ ມື້ອື່ນຊິເຂົ້າມາຫາໃໝ່ເດີ. ມາຈ່າຍຄ່າຊ່າງ ແລ້ວກະມາພາເຮັດທາສີເສົາໂຮງເສົາເຮືອນນີ້ແຫຼະ ໃຫ້ມັນຮຸ່ງຂຶ້ນກວ່ານີ້ອີກເນາະ. ໂດຍລວມກະໂອເຄລະພີ່ນ້ອງເອີຍ ສ່ຳນີ້ ມີໝ່ອງຄິວໄຟ ມີຫ້ອງນອນຢູ່ຕາລ່າງ ມີຫ້ອງນ້ຳ ມີຄົບແຫຼະພີ່ນ້ອງເອີຍເນາະ. ມີແທ້ງນ້ຳອີກ ແຕ່ວ່າບໍ່ມີແຕ່ນ້ຳຫັ້ນແຫຼະເນາະ. ກັບຢາກໃຫ້ນ້ອງເພິ່ນເຮັດຊາຍຄາ ຊາຍຄາຕັ້ງແຕ່ພຸ້ນແຫຼະພີ່ນ້ອງເອີຍ ໃຫ້ມັນໄຫຼລົງໄປໃສ່ໝ່ອງເກັບນ້ຳເຈົ້ານະ ພໍໄດ້ໂຕ່ງ ມັນຈັ່ງບໍ່ໄດ້ຫາບນ້ຳ ມັນຈັ່ງບໍ່ໄດ້ອັນນັ້ນ. ແຕ່ວ່າຍາກ ຢາກເຮັດແຕ່ດົນແລ້ວ ແຕ່ບໍ່ມີຄົນຕີ ເຮັດບໍ່ໄດ້. ຢືມຄົນຕີໝູ່ ລາວກໍເຮັດເຮືອນຕະຫຼອດ. ກ່ອນອື່ນກໍຕ້ອງໄປເຮັດເຮືອນໃຫ້ອັນເປັດຫັ້ນເນາະ. ໂດຍ. ຫາເອົາເສົາໄມ້ເຈົ້າຫັ້ນເດີ ເປັນສີ່ຕົ້ນເດີ. ໂດຍ. ໄປກາດເອົາສັງກະສີຕອກ ມື້ອື່ນຊິຊື້ຄົນຕີມາໃຫ້ເນາະ. ເຮັດຊ່ອຍຕົວເອງນຳຫັ້ນແຫຼະເນາະ. ແມ່ເພິ່ນກໍເບິດຫຼາຍເດ້ນຳເຈົ້ານີ້ພີ່ນ້ອງເອີຍ. ໂດຍ. ນີ້ເຮືອນຊານບ້ານຊ່ອງເນາະ ສົມບູນແບບເລີຍ. ໂອ້ຍ ເອົ້າ ມີແຕ່ຮັກສາໃຫ້ມັນກ້ຽງມັນໃໝ່ຄືແບບນີ້ຕະຫຼອດເດີນ້ອງເດີເນາະ. ບໍ່ວ່າດອກພີ່ນ້ອງເອີຍ ບໍ່ວ່າໃຫ້ເກົ່າ ບໍ່ໃຫ້ໝອງ ແຕ່ວ່າໃຫ້ມັນສະອາດສະອ້າງເນາະ. ທຸກສິ່ງທຸກຢ່າງນີ້ມັນກະລຸນຫ້ຽນໄປຕາມການເວລາເນາະ. ເຮືອນຊານເຮົາກໍຄືກັນເນາະ ເມື່ອດົນນານໄປແລ້ວມັນກໍເກົ່າກໍໝອງຄືກັນແຫຼະ. ບໍ່ມີສິ່ງໃດດອກຈະໃຫ້ມັນຊິໃໝ່ຕະຫຼອດເນາະ ແຕ່ວ່າບໍ່ໃຫ້ມັນຫັກມັນເພເນາະ ບໍ່ໃຫ້ມັນເກົ່າໄວເນາະ ຮັກສາໃຫ້ມັນຢູ່ນຳຊຸມເຈົ້າດົນໆເນາະ. ໂອ້ ເພິ່ນເຮັດໃຫ້ນີ້ ສຳລັບຄົນໃຫ້ຊີວິດເຈົ້າຂຶ້ນມາສ່ຳກັບຊົນຊັ້ນລະດັບກາງເລີຍເດ້ນີ້ພີ່ນ້ອງເອີຍເນາະ. ຈາກຄົນທີ່ບໍ່ເຄີຍມີຫຍັງ ປ່ຽນຊີວິດໃຫ້ຊຸມເຈົ້າ ດຶງຊຸມເຈົ້າຂຶ້ນມາຢູ່ຊົນຊັ້ນລະດັບກາງເນາະ. ບໍ່ແມ່ນຜູ້ທຸກຍາກເດ້ເຈົ້າບາດນີ້ເດີເນາະ. ຈະໄປຄິດວ່າຕົວເອງທຸກຍາກຢູ່ ບໍ່ແມ່ນເດີເນາະ. ຢູ່ລະຫວ່າງພໍຢູ່ພໍກິນວ່າຊັ້ນຊະເນາະ. ມີແຕ່ເຮັດງານຫາເຂົ້າກິນ. ເນາະ ປ່ຽນຊົນຊັ້ນໃໝ່ເດີບາດນີ້. ໂດຍ ບໍ່ຄືແຕ່ເກົ່າເລີຍ. ບໍ່ໃຫ້ເວົ້າຕົວເອງວ່າ ໂອ້ຍ ຂ້ອຍຜູ້ທຸກຍາກ. ນອນກໍມີແຕ່ເມື່ອເຮັດວຽກກໍນອນບໍ່ໄດ້ອາບນ້ຳເລີຍ. ເນາະ. ຕ້ອງໃຫ້ຕົວເອງຢູ່ລະດັບກາງບາດນີ້ເດີ. ໂດຍ. ໂອເຄເນາະ ໄປ ສຳມື້ນີ້ທາງອ້າຍເດີນທາງໄປທາງອື່ນຕໍ່ກ່ອນ ພໍ້ກັນອີກມື້ອື່ນເດີ. ໂດຍ. ສະບາຍດີເນາະ ໄປຫາໄມ້ມາຖ້າອ້າຍເດີ ມື້ອື່ນເດີ. ໂດຍ. ອື່ນເຊົ້າຊິເຂົ້າມາຫາໃໝ່ ພ້ອມກັບອັນແນວທາສີນີ້ ໃຫ້ນ້ອງເພິ່ນທາເບິດເລີຍນີ້ພີ່ນ້ອງເອີຍເນາະ ທາໃໝ່ເບິດເລີຍເນາະ ມັນເຮືອນຊານບ້ານຊ່ອງເພິ່ນເນາະ. ກະສຳລັບເຮືອນຄົວສ່ຳນີ້ເດີພີ່ນ້ອງເດີເນາະ ບ່າວຈັນປະເມີນຄ່າໃຫ້ໄດ້ຢູ່ເນາະ ຄ່າສ້າງນີ້ 5500 ບາດເນາະ ແລ້ວກະສາຂາອຸປະກອນ ພີ່ນ້ອງເອີຍ ຄ່າອຸປະກອນນີ້ບ່າວຈັນຊື້ມາລອບກ່ອນນັ້ນ 8700 ແລ້ວກະສັງກະສີກັບເຫຼັກຕະປົງຕະປູ ພວກໄມ້ຫຍັງອີກ ກະປະມານຕີໄປ 10000 ເນາະ. ປະມານໄດ້. ຫຶ? ເຂົ້າພາໄຊ. ເຂົ້າ ເຂົ້າພາໄຊ. ເຂົ້າເບິດ. ໂດຍ ຂ້ອຍຊື້ໃຫ້ເຂົ້າຫວຽດ ລາວບໍ່ກິນ. ລາວຢາກກິນເຂົ້າອັນຊີແລກຄືເກົ່າ. ໂດຍ. ເຂົ້າເພິ່ນເບິດແລ້ວ. ໂດຍ. ເອົາ ດຽວຖາມທາງແມ່ເພິ່ນກ່ອນ ດຽວຊິຊື້ມາຝາກເດີ. ໂດຍ. ເພາະວ່າແມ່ເພິ່ນຝາກເງິນມາໃຫ້ມື້ນັ້ນ ໜ້າຊິພໍແຕ່ສີ ພີ່ນ້ອງ. ຍັງ ດຽວອັນແຈ້ງແມ່ເພິ່ນກ່ອນເນາະ. ໂດຍ. ເພາະວ່ານ້ອງເພິ່ນບໍ່ໄດ້ໄປເຮັດວຽກເຮັດງານ ກໍເລີຍບໍ່ໄດ້ມີເງິນຊື້ໃຫ້ລູກ. ເຂົ້າຫວຽດ ຄັນວ່າມັນເຄີຍກິນເຂົ້າຫວຽດແຕ່ກ່ອນກໍໄດ້. ນີ້ມັນເຄີຍກິນເຂົ້າ ເຂົ້ານີ້ແຫຼະ ເຂົ້າໄຊ. ເຄີຍກິນເຂົ້າໄທແຫຼະ ເຂົ້າຫວຽດບໍ່ກິນບາດນີ້. ໂດຍ ມັນບໍ່ກິນເລີຍ. ໂອ້ ເອົາ ດຽວຈັ່ງວ່າກັນເນາະ. ໂດຍ. ໂອເຄ ພີ່ນ້ອງເອີຍ ເອົາ ໂອເຄລະຊັ້ນເນາະ ພີ່ນ້ອງເນາະ. ຄລິບນີ້ກໍພົບພໍ້ກັນໃໝ່ເນາະ ໃກ້ຊິເຂົ້າທີ່ເຂົ້າທາງແລ້ວແຫຼະ ພີ່ນ້ອງເອີຍ ສຳລັບບ້ານຂອງຕາໂລະເນາະ. ກໍງົດງາມຕາມແບບແຜນທີ່ວາງໄວ້ ພີ່ນ້ອງເອີຍ. ກໍສົມບູນແບບ ກໍຍັງຂາດແຕ່ບາງສິ່ງບາງຢ່າງເນາະ. ຕົ້ນໄມ້ຕົ້ນຕອກທາງຫຼັງບ້ານເພິ່ນກໍມີແລ້ວ ຍັງ ເຮົາຈະຕາມເລື່ອງຢູ່ໂຕນີ້ບາດນີ້ ອ່າງນ້ຳ ແທ້ງນ້ຳເພິ່ນນີ້ເນາະ ໝ່ອງນ້ຳສ້າງນີ້ ວ່າຊັ້ນຊະ. ໄດ້ນ້ຳຊົງນ້ຳສ້າງແລ້ວຈັ່ງວ່າກັນເລື່ອງໄຟເນາະ. ໄຟນີ້ກໍຕາມທີ່ບ່າວຈັນເຄີຍເຂົ້າໃຫ້ນ້ອງເຈືອງເພິ່ນນີ້ກໍປະມານ 8 ລ້ານ ພີ່ນ້ອງເອີຍ ເພາະວ່າຕ້ອງໄດ້ໃຊ້ເສົາອີກເສົາໜຶ່ງເນາະ ຕໍ່ ປະມານ 8 ລ້ານນີ້ແຫຼະ. 8 ລ້ານກີບກໍປະມານໝື່ນເນາະ ໝື່ນນ້ອຍໆ ພີ່ນ້ອງ 11000 12000 ປະມານນັ້ນເນາະ. ປາໂທ້ ລົດຂ້ອຍຈົນບໍ່ຈື່ເນາະ ຈົນບໍ່ເຫັນປ້າຍອັນນີ້ ພີ່ນ້ອງເອີຍ. ໂອ້ ໂພດໂພເນາະ. ໝຸນທາງເຂົ້າບ້ານບ່າວຈັນເອງເດ້ນີ້ ພີ່ນ້ອງເອີຍເນາະ. ໂອ້ ຕ້ອງຫາລ້າງເດ້ນີ້ ພີ່ນ້ອງ ບໍ່ລ້າງບໍ່ໄດ້ເດ້ນີ້ເນາະ. ອັນສ່ວນຕົ້ນໄມ້ນັ້ນ ດຽວເຮົາຈັ່ງຂຶ້ນໄປຮ້ານບາດແຫຼະ ມື້ໜ້າ. ໃຫ້ມັນແດດອີກກ່ອນ ຈັ່ງຄ່ອຍຂຶ້ນໄປເນາະ. ຮ້ອນລົງມາເທື່ອລະໜ້ອຍ ຢ້ານມັນຫັກທັບຕົ້ນເຮືອນເຈົ້າ. ເອົາ ໂອເຄເນາະ ພີ່ນ້ອງເນາະ.